ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີຈ້າ. ເມື່ອຍພີ່ນ້ອງເອີຍ ຄລິບນີ້ລ້າງຖ້ວຍແລ້ວກະໜຶ້ງເຂົ້າ ຫຸງເຂົ້າແລ້ວຮຽບຮ້ອຍ ແລ້ວກະຕົ້ມກະດູກພີ່ນ້ອງ ຕົ້ມກະດູກງົວເຜົາ. ປ້າເພິ່ນນະໄປງານຂຶ້ນເຮືອນໃໝ່ລູກສາວເພິ່ນເນາະ ປ້າແຕະ ຜູ້ລາວເກີດອຸບັດຕິເຫດແຂນຫັກຫັ້ນແຫຼະພີ່ນ້ອງ. ແລ້ວກະໄປຫຼິ້ນນຳລາວກ່ອນມື້ລາວຊິເກີດອຸບັດຕິເຫດ ລາວເລີຍເອົາກະດູກງົວໃຫ້ພີ່ນ້ອງ. ກະດູກງົວໃຫ້ ອ້ນກໍມາແຊ່ຟິດໄວ້ ແຊ່ໃສ່ຕູ້ເຢັນໄວ້ເນາະ ຍັງບໍ່ທັນໄດ້ເຮັດກິນພີ່ນ້ອງ. ກະບ່າວເຕ້ອົບໄປແດ່ແຫຼະ ກະເຫຼືອໂຄດໃຫຍ່ໂຄດໜຶ່ງ ແລ້ວກະໂຄດໃຫຍ່ບໍ່ເຫັນພີ່ນ້ອງ ສົງໄສໝາເອົາໄປກິນແລ້ວ. ແລ້ວຍັງເຫຼືອໂຕນີ້ ໂຕນ້ອຍນີ້ພີ່ນ້ອງ ອ້ນຕົ້ມຢູ່ ຕົ້ມແລ້ວອ້ນກໍຊິກິນກັບໄຂ່ຕົ້ມ ເພາະວ່າໄຂ່ຕົ້ມອ້ນກໍຕົ້ມແລ້ວຮຽບຮ້ອຍ ອໍໂຕ້ກໍກິນໄຂ່ຕົ້ມມື້ນີ້. ລ້າງຖ້ວຍ ມ້ຽນເຮືອນ ປັດກວາດ ຫາກະແລ້ວພີ່ນ້ອງເອີຍ ຍັງແຕ່ຖູເຮືອນນະ. ມື້ນີ້ມາເຮັດຄລິບກ່ອນພີ່ນ້ອງເອີຍ ເພື່ອເຮົາເຮັດແລ້ວວຽກໝົດທຸກຢ່າງ ພັດໜຶ່ງມາເຮົາກໍເມື່ອຍພີ່ນ້ອງເອີຍ ກໍເລີຍວ່າ ມາເຮັດຄລິບກ່ອນ ມັນຊິລົງຄລິບສວຍນະ ລົງຄລິບຊ້າຄືມື້ວານນີ້ແຫຼະ ອ້ນຖ່າຍໄດ້ສີ່ຄລິບເນາະ. ເຮັດລົບໄປຄລິບໜຶ່ງພີ່ນ້ອງເອີຍ ຄລິບກິນເຂົ້າກັບຜົວລະບໍ່ໄດ້ຊ້ຳ ຄລິບນີ້ພັດຜິດກັນອີກໄດ໋ພີ່ນ້ອງ ຜິດກັນໃນອັນຄລິບອີກໄດ໋ ພັດລົງໄປລົບເລີຍ ມັນລົງລົບພີ່ນ້ອງເອີຍ. ມາ ມື້ນີ້ອ້ນກໍຊິມາ ຄລິບນີ້ກໍຊິມາຣີວິວການ້ຳຮ້ອນທີ່ພີ່ສາຍພິນເພິ່ນຊື້ໃຫ້ເດີ ທີ່ເອື້ອຍເພິ່ນຊື້ໃຫ້ ກໍຂອບມົກຂອບໃຈ ຂອບພະຄຸນເພິ່ນຫຼາຍໆເນາະ. ແລ້ວກະມາຂອບພະຄຸນຜູ້ຫຼັກຜູ້ໃຫຍ່ຢູ່ນໍເວພີ່ນ້ອງເອີຍ ເພິ່ນສົ່ງເງິນມາໃຫ້ເດັກໆເດີພີ່ນ້ອງເດີ. ຢູ່ນໍເວ ເພິ່ນຢູ່ປະເທດນໍເວ ເພິ່ນເປັນຄົນໄທ ແຕ່ເພິ່ນຢູ່ປະເທດນໍເວ ເພິ່ນໄປຢູ່ເມືອງນອກເນາະພີ່ນ້ອງເນາະ. ເອົາ ກ່ອນອື່ນອ້ນກໍຊິມາຣີວິວກ່ອນພີ່ນ້ອງເອີຍ. ຣີວິວການ້ຳຮ້ອນກ່ອນ. ໝໍ້ຫຸງເຂົ້າກໍສີຂາວ ໝໍ້ການ້ຳຮ້ອນກໍສີຂາວພີ່ນ້ອງ. ຊິລອງສຽບໃສ່ເລີຍເດ້ພີ່ນ້ອງເອີຍ. ເອົາໄປຫຼິ້ນ. ເພິ່ນບໍ່ໄດ້ໃຫ້ເກັບໄວ້ເດ້ ເພິ່ນວ່າຕ້ອງໃຊ້ນະ ຊື້ແລ້ວຕ້ອງໃຊ້ ເພິ່ນວ່າ ຕ້ອງໃຊ້. ເອົ້າ ເອົ້າ ຂໍໂທດເດີພີ່ນ້ອງ ນັ່ງນຳແມ່. ນີ້ເປັນການ້ຳຮ້ອນເບີ 5 ພີ່ນ້ອງ. ທີແລກອ້ນຖາມເພິ່ນວ່າເທົ່າໃດວະ 900 ເພິ່ນວ່າ. ຮະ ມາເບິ່ງອັນ ມັນມີອັນເພິ່ນຂຽນໃສ່ໃນນີ້ເດ້ພີ່ນ້ອງ ນີ້ ເບິ່ງພີ່ນ້ອງ 800 ບາດໜຶ່ງ 870 ບາດໜຶ່ງໄດ໋ວ່າ ເຈົ້າຂຽນຢູ່ໃນນີ້ວ່າ. ໂອ້ ເບາະ ເພິ່ນວ່າ ຫຼຸດໄດ້ເທົ່າໃດ ຫຼຸດໃຫ້ເທົ່າໃດ ຖາມເພິ່ນ ເພິ່ນວ່າຫຼຸດໃຫ້ໄປ ຫຼຸດໄປ 800 ເພິ່ນ. ທີແລກນະ ອ້ນຊິຕໍ່ເພິ່ນຢູ່ໃດ໋ ອ້ນຊິຕໍ່ເພິ່ນຢູ່ປະມານ 850 ແຕ່ວ່າເຮົາຖາມເພິ່ນ ເພິ່ນກໍເລີຍວ່າ ຫຼຸດໃຫ້ອັນ 800 ເພິ່ນວ່າ 800 ບາດພີ່ນ້ອງ. ອັນນີ້ຫາ ມັນຊິຮ້ອນຕະຫຼອດພີ່ນ້ອງເອີຍ ແບບວ່າໝໍ້ ຖ້າເຮົາສຽບປະໄວ້ນີ້ພີ່ນ້ອງ ມັນຮ້ອນ ໝໍ້ມັນຮ້ອນ ໝໍ້ມັນຝົນ ແລ້ວມັນກໍຊິຕັດ ຕັດແລ້ວມັນກໍແບບວ່າມັນອຸ່ນໆ ສ່ຳໃດສ່ຳໜຶ່ງ ມັນກໍຊິຮ້ອນຂຶ້ນມາອີກ ເພິ່ນວ່າ ໝໍ້ນີ້ຫາ. ແລ້ວກໍປະຢັດໄຟອີກພີ່ນ້ອງເອີຍ ນີ້ການ້ຳຮ້ອນເບີ 5 ປະຢັດໄຟອີກ. ອໍໂຕ້ກໍໄດ້ເຄື່ອງຫຼິ້ນພີ່ນ້ອງເອີຍ. ທີແລກວ່າ ປ່ຽນ ແຕ່ກີ້ເຫັນສີດຳ ແຕ່ກີ້ຫາ ເພິ່ນກໍເລີຍປ່ຽນເອົາສີຂາວ ສີຂາວຄືກັນເລີຍກັບໝໍ້ຫຸງເຂົ້າ. ຄັນວ່າສຽບໃສ່ແລ້ວລະມັນບໍ່ໄດ້ ມັນບໍ່ຫຍັງແຫຼະ ເອົາໄປປ່ຽນ ເພິ່ນເວົ້າເນາະ ພີ່ນ້ອງເນາະ. ເປັນເຫຼັກກ້າ ໄດ້ແລ້ວ ພີໃສ່ພິມນີ້ພີ່ນ້ອງ ການ້ຳຮ້ອນພີ່ນ້ອງ ບໍ່ມີນ້ຳຮ້ອນ ເພາະວ່າພໍ່ແມ່ເພິ່ນມາ ເພິ່ນກໍມັກກິນກະເພາະກະເພເນາະພີ່ນ້ອງເນາະ. ພໍ່ແມ່ມາກໍເພິ່ນມັກກິນກະເພາະກະເພພໍດີພີ່ນ້ອງ. ເປັນການ້ຳຮ້ອນ ແລ້ວກໍຊິສຽບໄວ້ ໂອ້ນກໍຊິກິນນ້ຳຮ້ອນພີ່ນ້ອງ ຊິເອົາໃບເຕີຍໃສ່ເນາະ. ເພາະເຮົາຢາກນ້ຳ ຢາກເຮົາກໍບີບໃສ່ຈອກໄວ້ ກິນອຸ່ນໆ ກິນສົດຮ້ອນໆເນາະ. ຂອບມົກຂອບໃຈຫຼາຍໆເດີເອື້ອຍເດີ ຂອບຄຸນຫຼາຍໆ ຂອບໃຈເອື້ອຍໃຈພິນຫຼາຍໆພີ່ນ້ອງ ທີ່ຊື້ການ້ຳຮ້ອນໃຫ້ 800 ບາດພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນເອື້ອຍເພິ່ນຫຼາຍໆເດີ ເອື້ອຍເດີ. ຂໍໃຫ້ເອື້ອຍມີສຸຂະພາບຮ່າງກາຍແຂງແຮງ ມີແຕ່ຄວາມສຸກຄວາມຈະເລີນເດີ ໂຊກໝານລ່ຳລວຍເອື້ອຍ. ຂອບພະຄຸນຫຼາຍໆເນາະ ເພິ່ນຊື້ໃຫ້ໄດ້. ມີແຕ່ຊິເອົານ້ຳໃສ່ແລ້ວກໍໄປສຽບໄວ້ເນາະພີ່ນ້ອງ ສຽບ ມັນຄຸມຄວາມຮ້ອນຕະຫຼອດ. ຂອງໄທໄດ໋ນີ້ ຮັບປະກັນ 3 ປີ ເພິ່ນວ່າ ມັນຂຽນຢູ່ໃນໝໍ້ພີ່ນ້ອງ ຂຽນໄວ້ໃນໝໍ້ເນາະ. ແຕ່ໜ້າຈະເປັນຢູ່ທາງໄທ ຢູ່ທາງລາວນີ້ໜ້າຈະບໍ່ໄດ້ຮັບປະກັນ ຫຼືວ່າຮັບປະກັນນະ ມີແຕ່ເພິ່ນເວົ້າວ່າ ເຈົ້າເອົາໄປໃຊ້ໂລດ ໄປໃຊ້ແລ້ວຖ້າວ່າມັນບໍ່ຮ້ອນ ຫຼືວ່າມັນມີຫຍັງຜິດປົກກະຕິແລ້ວ ເອົາມາປ່ຽນໃໝ່ ເພິ່ນບອກນະພີ່ນ້ອງເນາະ. ຂອບໃຈຫຼາຍໆ ແລ້ວກໍໂອ້ນກໍຢາກຂອບມົກຂອບໃຈເນາະ ຍາຍທີ່ຢູ່ນໍເວເດີພີ່ນ້ອງເດີ ເພິ່ນບໍ່ປະສົງອອກນາມພີ່ນ້ອງເອີຍ ເພິ່ນບໍ່ປະສົງອອກນາມ ເພິ່ນຝາກເງິນມານະ 2600 ພີ່ນ້ອງ ຝາກເງິນມາ 2600 ເລີຍ 1000 ເລີຍ ໃຫ້ນ້ອງອອໂຕ້ນະ 500 ໃຫ້ນ້ອງບອນນະ 500 ອີກ 1600 ນັ້ນແຫຼະ ເຫຼືອຈາກຄ່າທາງຮ້ານຫັກເນາະ ເພາະວ່າເພິ່ນຊິຫັກພີ່ນ້ອງເອີຍ ທາງຮ້ານນະ 1020 ບາດຕໍ່ພີ່ນ້ອງເນາະ. ໂອ້ນຫັ້ນບໍ່ມີບັນຊີໄທພີ່ນ້ອງເອີຍ ບໍ່ມີບັນຊີໄທ ໂອ້ນມີແຕ່ບັນຊີລາວ ບັນຊີຂອງລາວຫັ້ນນະ ບັນຊີໄທໂອ້ນບໍ່ມີ. ແຕ່ວ່າຄືໂອ້ນລາວມີບັນຊີໄທຂອງລາວນີ້ ແຕ່ວ່າເວລາລາວຊິໄປເອົາເງິນ ລາວກໍໄປໂອນອອກຮ້ານຄືກັນເດ້ພີ່ນ້ອງເອີຍ ເພາະວ່າກ່ອນເຮົາຈະເອົາເງິນອອກນີ້ ເຮົາຕ້ອງໄປກົດຢູ່ໄທພຸ້ນ ມັນຈຶ່ງໄດ້ນະພີ່ນ້ອງເນາະ ຫຼືວ່າທະນາຄານໄທຢູ່ໃນລາວ ແຕ່ວ່າມັນບໍ່ມີພີ່ນ້ອງຢູ່ໃນລາວ ຄັນມີຢູ່ສະຫວັນຍາກເຂົ້າທະນາຄານເນາະ ມີແຕ່ເຮົາໄປແລ່ນໄປໃນຮ້ານນີ້ແຫຼະ ໃຫ້ເພິ່ນໂອນອອກ ແລ້ວກໍໃຫ້ເສຍ 20 ບາດໃຫ້ເພິ່ນເອົາເນາະພີ່ນ້ອງເນາະ. ບໍ່ຫຼິ້ນນະລູກ ບໍ່ຫຼິ້ນອັນນີ້ ມັນແຫຼມແລ້ວມັນປັກລູກ ບໍ່ຫຼິ້ນ ໂນໂນລູກ ໂນໂນ ໂນໂນ ອຸ້ຍ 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 ອັນນີ້ຫະ ບໍ່ຫຼິ້ນໄດ້ ຢ້ານນີ້ມັນແທງຈຸບໄດ້ນີ້ຫະ. ໂອ້ ລາວມີບັນຊີຂອງລາວເອງ ບັດລາວເວລາລາວຢາກໄດ້ເງິນ ລາວກໍໄປໂອນອອກຮ້ານຄືກັນເນາະພີ່ນ້ອງເນາະ ເພາະວ່າມັນບໍ່ມີຕູ້ ATM ໄທຢູ່ທາງລາວນີ້ນະ. ຄັນມີກໍໜ້າຈະກົດໄດ້ ທະນາຄານການຄ້າພີ່ນ້ອງ ໜ້າຈະກົດໄດ້ ຄັນມີ ຄັນຈື່ລະຫັດບັດເຈົ້າຂອງເນາະພີ່ນ້ອງເນາະ ແຕ່ມັນຈະໄດ້ເລດນ້ອຍພີ່ນ້ອງ ມັນຈະໄດ້ເລດບໍ່ສູງຄືຢູ່ທາງນອກເນາະ ເລດຢູ່ທາງນອກນີ້ມັນຊິສູງພີ່ນ້ອງເອີຍ. ເພິ່ນຝາກມາໃຫ້ແລ້ວກະ 1600 ນະ ເຫຼືອຈາກຄ່າຫັກມາກະປະມານ 1540 ບາດ ເພາະວ່າໃນ 1600 ອະ ເພິ່ນຫັກໄປ 60 ບາດພີ່ນ້ອງ ໃນ 1600 ນະ ກໍເຫຼືອຢູ່ 1540 ບາດເນາະ. ເພິ່ນເອົາໃຫ້ນ້ອງໃບບຸນກັບນ້ອງໂຊກເດີພີ່ນ້ອງເດີ. ໂອ້ນກໍຊິໄປແລກເປັນເງິນກີບ ແລ້ວກໍຊິໂອນໄປໃຫ້ແມ່ພີ່ນ້ອງ. ລໍຕິດຕາມຄລິບແມ່ຈີດຕໍ່ເດີພີ່ນ້ອງເດີ. ແຕ່ວ່າຜູ້ເພິ່ນໃຫ້ເພິ່ນບໍ່ປະສົງອອກນາມເພິ່ນ ແຕ່ໂອ້ນກໍຂອບມຸກຂອບໃຈ ຂອບພະຄຸນເພິ່ນຫຼາຍໆ. ຂໍໃຫ້ຍາຍມີສຸຂະພາບຮ່າງກາຍແຂງແຮງເດີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ. ຂອບຄຸນຫຼາຍໆ ເຮັດລູກເຮັດ ຂອບໃຈເພິ່ນເນາະພີ່ນ້ອງເນາະ. ຄົນນີ້ຊີວິດນີ້ບໍ່ຕາຍນຳ FC ພີ່ນ້ອງ ບໍ່ຕາຍນຳຜູ້ຫຼັກຜູ້ໃຫຍ່ທີ່ເພິ່ນບໍ່ປະບໍ່ຖິ້ມພີ່ນ້ອງ. ອບພະຄຸນເພິ່ນຫຼາຍໆເດີ ທີ່ເພິ່ນຊ່ອຍ ເພິ່ນຊູ ເພິ່ນສະໜັບສະໜູນເຮົາ ກໍຂອບພະຄຸນຫຼາຍໆ ແລະ ຜູ້ຫຼັກຜູ້ໃຫຍ່ທຸກຄົນທີ່ຜ່ານມາກັບພີ່ນ້ອງ ໄດ້ເຄີຍຊ່ອຍຊູຂ້ອຍເດີພີ່ນ້ອງເດີ ຄອບຄົວຂ້ອຍ ທີ່ບໍ່ປະບໍ່ຖິ້ມອ້ນ ສາທຸ ອ້ນຊິຍໍໄວ້ບົນຫົວເດີ ຂອບພະຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່ທີ່ບໍ່ປະບໍ່ຖິ້ມ ມາຊ່ວຍມາຊູຄອບຄົວເຮົາເນາະ ໃຫ້ຂ້າວໃຫ້ນ້ຳໃຫ້ແກງເຮົາ ພີ່ນ້ອງເອີຍ ຂອບພະຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່ທີ່ຜ່ານມາແຕ່ກ່ອນໆ ກໍຕາມເດີພີ່ນ້ອງເດີ ບໍ່ເຄີຍລືມບຸນຄຸນຂອງເພິ່ນພີ່ນ້ອງ ທີ່ເພິ່ນໃຫ້ເຮົາມາເນາະ. ອ້ນກໍຊິໄປເຮັດວຽກຕໍ່ເດີພີ່ນ້ອງເດີ ຊິໄປຖູເຮືອນຖູຊານ ແລ້ວກະຊິພາລູກກິນເຂົ້າກິນນ້ຳກ່ອນພີ່ນ້ອງ ແລ້ວກະຊິຖູເຮືອນ ເທົ່ານັ້ນລະວຽກຂ້ອຍພີ່ນ້ອງ. ຊິຊັກຜ້າກໍຍັງບໍ່ໄດ້ຊັກ ຍັງກອງໆຢູ່ ແລ້ວຈະໄປຕໍ່ນ້ຳນຳອ້ນ ໄປເບິ່ງໄດ ເມື່ອວານນີ້ບ່າວເຕ້ກໍລໍໃຫ້ໝົດເດືອນນີ້ຊະກ່ອນເນາະ ເພາະວ່າລາວຊິຂາດວຽກຫຼາຍມື້ບໍ່ໄດ້ ບ່າວເຕ້ພີ່ນ້ອງ ເພາະວ່າໄດລາວດຶງຂຶ້ນມາໄວ້ແລ້ວ ທີ່ມັນອັນນ່າ ມັນຊັອດແລ້ວນ້ຳເຂົ້າພີ່ນ້ອງ ນ້ຳເຂົ້າໄປຢູ່ໃນອັນນັ້ນ ມັນເລີຍເພ ມັນເລີຍບໍ່ໄດ້ ກໍເລີຍໃຫ້ມັນ ມື້ນີ້ກໍວັນທີ 29 ວັນທີ 30 ວັນທີ 1 ວັນທີ 1 ພຸ້ນແຫຼະ ເພິ່ນຂາດ ເພິ່ນລະກໍມາ ລະກໍຊິໄປເອົາໄດ ໄປເອົາໄດໃໝ່ມາພີ່ນ້ອງເອີຍ ເພາະວ່າເຮົາໄປເບິ່ງກັນໄວ້ແລ້ວເນາະ ຈອງໄວ້ແລ້ວພີ່ນ້ອງເອີຍ. ໂອເຄ ຄລິບນີ້ກໍລາໄປກ່ອນເດີພີ່ນ້ອງ ພໍ້ກັນຄລິບໜ້າຈ້າ ສະບາຍດີພີ່ນ້ອງ ບາຍບາຍ ໂຕ ບາຍບາຍລູກ ບາຍບາຍ ບາຍບາຍ ບາຍບາຍ. ເຮັດຫຍັງເຮັດຄືເສືອນີ້ ທຸ ບາຍບາຍ ສະບາຍດີ ເຮັດແນວໃດສະບາຍດີ. ເລີ່ມໃຫຍ່ແລ້ວ ເລີ່ມບໍ່ຮູ້ຈັກຄວາມພີ່ນ້ອງ ບໍ່ຢາກເຮັດແລ້ວ ຕອນຍັງນ້ອຍຍັງຮູ້ຈັກແຕ່ທຸ ອັນນີ້.